ຄັບ ສະບາຍດີພໍ່ແມ່ພີ່ນ້ອງທັງຝັ່ງລາວ ແລະກໍຝັ່ງໄທ. ໂດຍບ້ານໆ ມື້ນີ້ມີກົບມາປ່ອຍ, ກົບມີຢູ່ປະມານ 100 ປາຍໂຕ. ກົບກໍຄືກົບເຮົາເພາະເອງ, ສ່ວນໜຶ່ງເຮົາກໍເອົາໄປຂາຍ, ຂາຍໄປນຳສ່ວນໜຶ່ງ, ອີກສ່ວນໜຶ່ງມັນກໍຍັງຢູ່, ເຮົາກໍຊິຢຸດລ້ຽງ, ຊ່ວງນີ້ຢຸດລ້ຽງຊະກ່ອນ. ແລະ ໂຕທີ່ມັນເຫຼືອ, ໂຕທີ່ລຸ້ນຫຼັງໆມານີ້ ບໍ່ທັນໄດ້ຕັດຫາງ, ຍັງເປັນລູກອອດລູກຫວ່ງຢູ່ນີ້ ກັບໂຕໃຫຍ່ແດ່ແລ້ວ ກໍຊິເອົາໄປປ່ອຍໃສ່ທົ່ງນານີ້ແຫຼະ, ທົ່ງນາເຮົາເອງນີ້ແຫຼະ. ນີ້ຄືໂຕໃຫຍ່ແລ້ວເດ້, ໂຕໃຫຍ່ກໍບໍ່ຫຼາຍປານໃດດອກ, ປະມານ 10 ກວ່າໂຕນີ້ ໂຕໃຫຍ່ເນາະ. ແຕ່ວ່າສ່ວນໂຕນ້ອຍນີ້ກໍຫຼາຍໂຕ, ມັນເປັນລູກຫວ່ງລູກອອດນີ້ ຍັງຢູ່ນີ້. ອອກມາລຸ້ນດຽວກັນໄດ໋ນີ້, ຂາຍໄປສ່ວນໜຶ່ງແລ້ວ, ແຕ່ວ່າລຸ້ນນີ້ເປັນລຸ້ນລ່າສຸດ ນ້ອຍສຸດອັນນີ້, ບໍ່ທັນໃຫຍ່ໆນີ້. ກະເຮົາຊິເອົາມາປ່ອຍມື້ນີ້, ອາກາດດີ, ມື້ນີ້ເປັນວັນທີ່ເຮົາພັກແດ່, ເຮົາກໍຊິມາປ່ອຍນີ້ແຫຼະ, ທົ່ງນາເຮົາເອງນີ້ແຫຼະ. ມື້ນີ້ອາກາດດີຫຼາຍ, ວິວກໍດີເດ້ພີ່ນ້ອງເອີຍ. ເອົາ ເບິ່ງໆ ວິວດີ. ໄປ ເຮົາຊິໄປປ່ອຍເພິ່ນໄປໃນນາເຮົາພຸ້ນແຫຼະ. ມັນຊິໄປທາງໃດກໍຢ່າມັນ, ແຕ່ວ່າເຮົາໄດ້ມາປ່ອຍໃຫ້ມັນຢູ່ກັບທຳມະຊາດແດ່. ເອົາງ່າຍໆກໍຄື ຖ້າມັນເພາະດ້ວຍໂຕມັນເອງນີ້ ມັນຊິໃຫຍ່ບໍ່ທັນ. ຖ້າວ່ານ້ຳບົກມັນກໍຊິຕາຍໄປກ່ອນ. ອັນນີ້ຄືເຮົາເພາະມັນໃຫຍ່ແດ່ແລ້ວນີ້ ມັນກໍຊິມີໂອກາດລອດຫຼາຍ. 100 ປາຍກວ່າໂຕມື້ນີ້. ເອົາ ປ່ອຍສູ່ທຳມະຊາດ ທົ່ງໄຮ່ທົ່ງນາເຮົາ. ຂ້າງໃນມີນ້ຳຢູ່ເດ້. ປ່ອຍ ເຮົາຊິປ່ອຍຢູ່ພີ້ເດ້ ປ່ອຍຢູ່ເທິງ. ໄດ້ທີ່ທີ່ເຮົາຈະປ່ອຍແຫຼະພີ່ນ້ອງເອີຍ. ບ່ອນທີ່ເຮົາຈະປ່ອຍນີ້ ເຮົາຈະປ່ອຍລົງນີ້ແຫຼະ ເພາະວ່າກົບນີ້ ຖ້າໂຕມັນໃຫຍ່ແລ້ວ ມັນຈະຫາກິນກະປູ ກະປູໂຕນ້ອຍໆ ມັນຈະກິນໄດ້ກົບນີ້. ໂຕນີ້ຊິວ່າມັນກິນໄດ້ນະ. ໄປເບິ່ງ ນີ້ ປ່ອຍລົງນີ້ ໂຕກົບນີ້ ໂຕມັນເປັນກົບນີ້. ເອົາ ໄປ ເຈົ້າຊິປ່ອຍບໍ່? ແລ້ວມາເອົາໂຕໃຫຍ່ໄປປ່ອຍເອົານີ້. ນີ້ໄປແລ້ວ ສ່ຳນີ້ມັນຫາກິນກະປູຫຍັງໄດ້ແລ້ວ. ໂອ້ຍ ໂຕໃຫຍ່ 10 ປາຍໂຕ. ໄປ ຫາກິນຕາມທຳມະຊາດເດີ. ລູກຫ່ວງບໍ່ປ່ອຍລູກ ລູກຫ່ວງປ່ອຍຢູ່ຕ່າງຫາກ. ເບິ່ງ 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 ຢຽບມັນນີ້. ຈັກທາງຫາກິນຢູ່ບໍ່ເດ້ ກົບທຳມະຊາດນີ້. ເອົາ ໄປສູ່ແຫຼ່ງນ້ຳທຳມະຊາດ. ຣຶບ. ມັນລັກຊິຍັງງົງໆຢູ່ ເພາະວ່າມັນບໍ່ເຄີຍເຈີນ້ຳຫຼາຍປານນີ້ ເພາະວ່າເຮົາລ້ຽງໃສ່ອ່າງເນາະ ແລ້ວມາຢູ່ແບບນີ້ ມັນກໍຊິຍັງບໍ່ຊິນ ແລ້ວມັນອາດຈະຊິນໄປເອງ ມັນຊິ ຫາກິນເອງມັນ. ເພາະວ່າຈັ່ງໃດທຳມະຊາດຂອງມັນ ມັນກໍໜ້າຈະຢູ່ລອດໄດ້. ແລ້ວອັນນີ້ລູກຮ່ວງ ບັດນີ້ເຮົາຊິມາປ່ອຍລົງໜອງພີ້ ໜອງສະພີ້ ເຮົາຊິປ່ອຍລົງໃກ້ໆແຖວນີ້ແຫຼະລູກຮ່ວງ ເພາະວ່າຢ້ານນ້ຳມັນບົກ ຖ້ານ້ຳມັນບົກມັນຊິເຮັດໃຫ້ມັນຕາຍກ່ອນ. ແຕ່ວ່າຝົນນີ້ຄືຊິບໍ່ເຮັດໃຫ້ນ້ຳບົກງ່າຍດອກເບິ່ງຊົງ ເພາະວ່າຝົນຄຶ້ມມາແລ້ວພຸ້ນທາງນັ້ນ. ໄປ ປ່ອຍ ປ່ອຍ ປ່ອຍລົງພີ້ ປ່ອຍລົງທາງ ນີ້ ປ່ອຍລົງໜອງນີ້ລະ. ເອົາ ໄດ້ບ່ອນໃໝ່ ບ່ອນຢູ່ໃໝ່. ໂອ້ ນີ້ ຮຽບຮ້ອຍ. ຄິດວ່າໜ້າຈະໃຫຍ່ຢູ່ດອກ ເພາະວ່າມັນຢູ່ແບບທຳມະຊາດແບບນີ້. ອາຫານມັນກະມີຫຼາຍທຳມະຊາດ ມັນອາດຊິກິນເປັນຫອຍ ເປັນກະປູ. ສຳລັບກົບນ້ອຍມັນກະຊິກິນເປັນອັນນັ້ນນ້ຳນີ້ ໜອນນ້ຳ ນຳແຖວນີ້ ມັນແຄມນ້ຳ ມັນຢູ່ໄດ້ ສຳລັບນ້ອຍໆ. ເອົາ ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ການທີ່ເຮົາມາປ່ອຍກົບມື້ນີ້ ກໍຫວັງວ່າມັນຊິໃຫຍ່ຂຶ້ນ ໃຫ້ມັນຢູ່ກັບທຳມະຊາດ. ຂອບໃຈ ຂອບໃຈ.